ເລີຍ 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 ເລີຍ. ນີ້ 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 ພີ້ ພີ້ ພີ້. ຫຍັບໄປອີກພຸ້ນ. ນັ້ນໆໆ ລູກ ເອົາໄວ້ ເອີ. ໂອ້ ເອົາ ຄັກແລ້ວ ຄັກແລ້ວ ໄດ້ແລ້ວ. ໂອ້ ທີ່ມີສົມທົບ ທາງເຮົາກໍມີແຕ່ມາຂໍສະແດງຄວາມຍິນດີນຳນ້ອງເພິ່ນເນາະ. ດີໃຈນຳນ້ອງເດີ. ໂດຍ ເນາະ ຂອບໃຈເດີ. ໂດຍ. ກໍຕ້ອງຂອບໃຈພວກຜູ້ໃຫຍ່ໃຈດີເພິ່ນນຳເດີ ແລ້ວກໍຂອບໃຈອ້າຍນຳເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ແຊວໆ ບາດນີ້ເນາະ ຕຳນົກອຽງພ້ອມໝາກໄຮ. ເອົາ ທາງເບື້ອງຫຼັງຂອງຊ່ອງບ່າວເຜິ້ງເຄີຍລະເດ້ເນາະ ທາງທີມງານກໍພາກັນມາລວມຕົວລໍຖ້າຊື້ ອັນວ່າທີ່ດິນ ພີ່ນ້ອງເອີຍເນາະ. ກໍທາງນາຍບ້ານຜູ້ເກົ່າຜູ້ເດີມເນາະ ເພີ່ມເຕີມກໍທີມງານເນາະ ເຂົ້າມາລວມຕົວກັນຫຼາຍກ່ອນ ຮອບກ່ອນ ພີ່ນ້ອງເນາະ. ເອົາ ຊິໄດ້ລໍຖ້າທາງບ່າວບຸນສາລະວັນເພິ່ນຍັງໄປຊື້ ຫຼືວ່າໄປເອົາໃບຊື້ຂາຍເນາະ ລາຍລັກອັກສອນຈາກກົມທີ່ດິນ ຫຼືວ່ານາຍບ້ານ ພີ່ນ້ອງເນາະ. ເອົາ ກ່ອນອື່ນເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍລະຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍລະເຊັ່ນເຄີຍເດີເນາະ. ເປີດຄລິບເປີດພາບມາກະຊຸນລະມຸນວຸ່ນວາຍກັນແດ່ຈັກໜ່ອຍເນາະ. ສະບາຍດີທາງນ້ອງປັອບ. ໂດຍ ສະບາຍດີນ້ອງ. ທາງແຍກກັນລົດເມຫັ້ນ ເຈົ້າ ເພິ່ນປິດ. ມີແຕ່ລໍທາງອັນນ່າ ບ່າວນ້ອງປັອບເພິ່ນມາກ່ອນເນາະ. ຜູ້ເຈົ້າຂອງທີ່ດິນເພິ່ນເດ້. ໂອ້ ເພິ່ນຍັງເຂົ້າລວມຢູ່ເນາະ. ບັນຍາກາດມື້ນີ້ ມາເລີຍ ເຈົ້າຂອງດິນຊິຈອດ. ເອີ ຕ້ອງໃຫ້ນັດເພິ່ນມາອີກເນາະ. ແມ່ນ. ທັງສີ່ດ້ານເລີຍແຫຼະເນາະ. ເຂດ ຕ້ອງບອກໃຫ້ ເຈົ້າຂອງດິນຈອດມີສະເພາະຝັ່ງດຽວຕິ. ແມ່ນໆ ຂ້າງດຽວ. ອັນນີ້ເຂົາກໍເລີກ ເຂົາກໍເລີກ. ອັນນ່າ ທາງນ້າບ່າວເພິ່ນເຫັນວ່າລາວນັດແລ້ວ ວ່າຊັ້ນນະ. ລໍສັກຄູ່ຊະພີ່ນ້ອງ ຍັງມາບໍ່ຄົບເນາະ. ຍັງເອກະສານ ຍັງເອກະສານ. ເອົາ ລໍຖ້າອຶດໃຈເນາະ. ລາວຍິ້ມກຸ້ມກິ້ມຖ້າດີໃຈເນາະ. ໂດຍ ດີໃຈ. ເອົາ ຄວາມຝັນຊິເປັນຈິງແລ້ວເນາະນ້ອງເນາະ. ໂດຍ ກໍຊິເປັນຈິງແລ້ວ ເຫຼືອນິດໜຶ່ງ. ປະມານຈັກໂມງພຸ້ນແລ້ວນີ້? ປະມານ 5 ໂມງ. ໂອ້ ໂດຍໆ ເນາະ. ເອົາ ລໍຖ້າຈັກໜ່ອຍເນາະນ້ອງເນາະ. ໂດຍ. ໄປ ຫາພັກຫາເຊົາກ່ອນພີ່ນ້ອງເນາະ. ໂທ້ ນັ່ງຂະໝູຂະເໝົາຄືນົກເຈົ້ານົກຍາງພີ່ນ້ອງເນາະ. ໂດຍ ສະບາຍດີທາງລຸງເຮີມ. ໂດຍ ເນາະ ທາງອາຈານລາວ ພ້ອມໜ້າພ້ອມຕາກັນ. ປາດໂທ້ ຕຽມພ້ອມ ຕຽມພ້ອມ ຕຽມພ້ອມນີ້ເນາະ. ເອົາເທື່ອ ອ້າຍເພິ່ນບໍ່ມີເດ້ ກໍເລີຍເອົາມາໄວ້. ຈັກແມັດນີ້ 50 ບໍ່? 165 ແມັດ. 165 ໂດຍໆ ໃໝ່ເດ້ນີ້. ເຮົາມີປະສົບການຕັ້ງແຕ່ບ້ານນ້ອງນ້ຳພຸ້ນບໍ່ເນາະ. ເຮົາມີປະສົບການແຕ່ບ້ານນ້ອງນ້ຳພຸ້ນເນາະ. ອັນວ່າບໍ່ມີອັນແນວແທກ. ອ້າວ ຜູ້ໃດມັນຂາດມາ ແມ່ນ ທາງບ່າວບຸນເພິ່ນມາແລ້ວ ພີ່ນ້ອງ ມາລຸ້ນກັນວ່າຊິໄດ້ຫຼືບໍ່. ບໍ່ໄດ້ບໍ່? ມີຮ້ານປິດ ເນາະ ຮ້ານປິດທາງໃດກໍໄດ້. ເຮົາແລ່ນໄປຊື້ຢູ່ໃສກໍບໍ່ກິນອີກ ມື້ອື່ນເນາະ. ໂດຍ ເຮົາກໍຊິໄດ້ແຈ້ງມື້ອື່ນພໍດີ ເພິ່ນບໍ່ໄດ້ລວມ ກໍຊິໄດ້ແຈ້ງກັນທາງອັນດິນຕໍ່ດິນພີ່ນ້ອງເນາະ. 5 ໂມງພຸ້ນໃດ໋. ຈັກໂມງແລ້ວຊະ ບ່າວຊຽງ ຕອນນີ້ອາຈານ? 4 ໂມງເຄິ່ງແລ້ວ. ໂອ້ ໂທ້ ພີ່ນ້ອງເນາະ. ໂອ້ ມື້ນີ້ເພິ່ນເປີດປະທຸນບ້ານເພິ່ນເນາະ. ຖ້າລຸ້ນເບິ່ງນຳນ້າບ່າວເພິ່ນອີກຄົນໜຶ່ງພີ່ນ້ອງເນາະ. ເອົາ ນີ້ແຫຼະ ເຮືອນນ້າບ່າວເພິ່ນກຳລັງນີ້ພີ່ນ້ອງ ເພິ່ນຍັງໄປແລ່ນວຽກເອົາມາໃຫ້ຢູ່ເນາະ. ຈັກຊິໄດ້ຫຼືບໍ່ ຫຼືໃດກໍຖ້າລຸ້ນເບິ່ງນຳກັນຕື່ມອີກເນາະ. ມາພີ້ ກ່ອນອື່ນກໍເອົານ້ຳໃຫ້ອ້າຍເພິ່ນກ່ອນພີ່ນ້ອງເອີຍເນາະ. ອ້າຍເນາະ ນ້ຳເອັມຮ້ອຍ ເອັມຮ້ອຍ. ລໍກ່ອນຈັກຄູ່ເນາະ ອັນອີກໃຫ້ອ້າຍເພິ່ນນັ່ງນີ້ ໂອ້ຍ ທີມງານກໍ ໂອ້ຍ ເຊີນໃນບ້ານ ໃນບ້ານ ໃນບ້ານ ເຊີນ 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 ເຊີນນັ່ງ ເຊີນນັ່ງເນາະ ປິດເພງແຫຼະ ບໍ່ຍັງ 5 ໂມງ ຍັງໄດ້ຮັບ 5 ໂມງພຸ້ນແຫຼະ 5 ໂມງ ຊິໄດ້ ເພາະວ່າລາວເປັນອັນນ່າ ນັ້ນຈຳເພິ່ນເອີ້ນ ອີກເຄິ່ງຊົ່ວໂມງ ເປັນຜູ້ໃຫຍ່ເນາະ ເປັນຜູ້ໃຫຍ່ເດ້ ເປັນຫົວໜ້າເດ້ ເປັນຫົວໜ້າ ນະມັດສະການເພິ່ນ ຄຣິສຕຽນ ວ່າມີແຕ່ເຮົາ ເຮົາວັດໄປກ່ອນເນາະ ເຮົາວັດແທກ ແມ່ນ ເຮົາວັດແທກແລ້ວກໍຈັ່ງອັນນັ້ນ ເພິ່ນວ່າເໝາະສົມບໍ່ ໂດຍ ກໍວັດໃໝ່ເນາະ ໂດຍ ໂອເຄບໍ່ ໝ່ອງເຂົາປັກໄວ້ນີ້ເນາະ ແຕ່ວ່າເພິ່ນວ່າ ຍ້າຍນັ້ນຍ້າຍນີ້ ໃຫ້ເພິ່ນບອກຄ່າໃດຄ່າໃດ ອໍ ກໍຊິຈຸດນີ້ແຫຼະນີ້ ກໍຫ້ອມ ຫ້ອມເຮືອນພຸ້ນເນາະ ລາວບ່າວລາວຄຸຍກັບແມ່ຕູ້ເພິ່ນແລ້ວມື້ນັ້ນ ຄືຊິບໍ່ຍາກ ລາວບ່າວມາກ່ອນ ລາວບ່າວນ້ອງຄອບເພິ່ນມາແລ້ວກໍຊິໄດ້ແລ້ວ ເອົາຊັ້ນເນາະ ລໍສັກຄູ່ ສັກຄູ່ກ່ອນ ກ້ອງ ໄປ ໄປຍ່າງລຸງຍ່າງ ໂດຍ ໄປພີ່ນ້ອງເນາະ ໄປເບິ່ງນຳກັນເນາະ ຜັກເນົ່າ ພື້ນທີ່ ໂອ້ຍ ເກືອບເກາະຫູຂ້ອຍເມື່ອກີ້ນີ້ ອໍ ຫຼາຍອັນນີ້ເນາະ ໂອ້ຍ ໄດ້ເມືອດຳນາຊ່ອຍຫຼາຍກວ່າ ເກົ່ານີ້ເນາະ ສັກຂີພະຍານ ເຕັມ ບໍ່ ອັນນີ້ແຮງອັນຕະລາຍລຸງ ນີ້ແລ່ນມານີ້ນ້ຳວາຍເກາະຄິ້ວນີ້ຮຽບຮ້ອຍ ຈີກຄວກໂລດພີ່ນ້ອງເນາະ. ນົວນີ້ບໍ່ແມ່ນເນາະ ຖືວ່າຕົ້ນໄມ້ດູ່ນີ້ຢູ່ນອກ ຢູ່ນອກ ແມ່ນໆ ແຕ່ຂ້າງຕົ້ນໄມ້ດູ່ເຂົ້າໄປພຸ້ນ ເພິ່ນຈະມອບ ເຮັດສຽມບໍ່ ໂດຍ ໂດຍ ຂ້າງຕົ້ນດູ່ໄປແລ້ວແມ່ນຂອງນ້ອງປັອບເພິ່ນ ແມ່ນເນາະ. ເອົາ ມາຮ່ວມເປັນສັກຂີພະຍານນຳກັນພີ່ນ້ອງເນາະ ວ່າຂະໜາດສ່ຳໃດ ໄປຮັບໃສ ເອົາທາງກວ້າງກ່ອນ ທັງຍາວທັງວັດຈາກນີ້ໄປ ເພິ່ນຊິໃຫ້ຂະໜາດ 20 ຄູນ 20 ພີ່ນ້ອງເອີຍເນາະ ກໍຖືວ່າບໍ່ໄດ້ນ້ອຍເດ້ ການຊື້ດິນເນາະ ໃຫ້ທາງນ້ອງກົບ ປ່າຫວາຍເນາະ ນ້ອງກົບບໍ່ ນ້ອງເນາະ ບາງຄົນເພິ່ນວ່ານ້ອງກົບ ກົບ ແຕ່ວ່າເຮົາເອີ້ນແບບງ່າຍໆ ພາສາທັນສະໄໝຊະ ນ້ອງປັອບເນາະ ນ້ອງປັອບປີ້. ເອົາຈາກແດນຕໍ່ແດນກໍໄດ້ເນາະ ເອົາຕົວນັ້ນກ່ອນ ເພາະວ່າມັນຍາວກ່ອນ. ດຶງມາພຸ້ນເນາະ ຕໍ່ແດນພຸ້ນເນາະ ເອົາແດນເລີຍ ຕໍ່ແດນມາ. ໂອ້ ຕ້ອງສຳມາບຸນຍົວດໆຢູ່. ເອົາສຸດແດນໝົດແລ້ວຫວາ. ສີພະຍານຫຼາຍຂະໜາດເນາະ. ມີເພິ່ນວ່າ ມີໝົດເລີຍແທ້ບາດນີ້. ເອົານີ້ ມີແມ່ນຳແດ່ບໍ່? ເອົາ ຢ່າແລ້ວ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຢ່າໜັກບໍ່? ຢ່າພໍເຊື່ອແລ້ວ ຄັນຈະພຸ້ນມາຮອດ ບໍ່ຮອດດອກ ປີນີ້ 20 ເນາະ ບໍ່ຮອດນະ ບໍ່ຮອດແລ້ວ ຕົ້ນດູ່ບໍ່ຮອດ ບໍ່ຮອດດອກ ຢູ່ປະມານນີ້ ຕົ້ນ ແມ່ນ. ລະວັງເດ້ ເຂົ້າໄປເລິກແລ້ວເດ້ ຢຽບເບີດເດ້. ນີ້ເຈົ້າຂອງທີ່ເພິ່ນ ພີ່ນ້ອງເນາະ ເສື້ອຂາວ. ໃຫ້ເວັ້ນໄອ້ຄຸ້ມນີ້ບໍ່? ພໍດີແຮະ ຄຸ້ມວິດໄປ. ຄົນກໍໄລ່ເລີຍ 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 ກໍໄລ່ເລີຍ ລະວ່າກໍໄລ່ເລີຍ ກໍໄລ່ ກໍໄລ່ເລີຍຮະ ກໍໄລ່ເລີຍ ກໍໄລ່ເລີຍ ກໍໄລ່ຍັນຖືກເຂົາຊິ ບໍ່ ຂອງເຮົານີ້ແຫຼະ ກໍໄລ່ ໂອ້ຍ ບ່າວຊຽງລະວັງໄດ໋ ເຂົ້າໄປຫັ້ນນະ ມື້ນັ້ນຂ້ອຍໃສ່ໄວ້ໄດ້ເທື່ອໜຶ່ງ ມິນເດ້ ໄຮ່ນ້ອຍຂອງຂ້ານ້ອຍຕົວນີ້ ຫຼັງໜຶ່ງ ໄປ ໄປ ວິດໂພນຢູ່ບໍ່ 20 ຄູນ 20 ເອີ ລະວັງເດີຕູ້ ຢຽບແກ້ວເດີ. ນັ້ນໆ ໄປນັ້ນນີ້ ເບິ່ງ ເບິ່ງ ເບິ່ງແມັດເບິ່ງ ເລກເທົ່າໃດລະ? 80 80 80 ໝົດເລີຍເດ້ນີ້ ບໍ່ແມ່ນ ບໍ່ແມ່ນ ຊິໄດ້ເລີຍແລ້ວ ນີ້ ພີ້ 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 ນີ້ນະ ນີ້ 20 ຮອດນີ້ເດີພີ່ນ້ອງ 20 ຮອດນີ້ 20 ຮອດນີ້ເດີ ເອົາຕົງໆ ມາພຸ້ນ ບໍ່ ຂຸດໝາຍໄວ້ຊື່ ຂຸດໝາຍໄວ້ ຂຸດໝາຍໄວ້ ແລ້ວເຮົາຈຶ່ງດຶງຂ້າງນີ້ເອົາ ນີ້ມາແລ້ວ ມາແລ້ວ ນີ້ບໍ່ ໂອເຄ ຂຸດໝາຍຊື່ນະ ຂຸດໝາຍ ຂຸດໝາຍໄວ້ ແລ້ວເຮົາກໍເອົາໄປຄູນຝັ່ງນັ້ນພ້ອມ ມັນຈັ່ງຊື່ ມັນຊັ້ນມັນກໍບໍ່ຊື່ແລ້ວ ໄປກ່ອນຊົ່ວຄາວ ໂອ້ ຕົ້ນນີ້ໃຫຍ່ແຮງ ຕົ້ນໂບ ແຕ່ວ່າ ພໍດີເລີຍເນາະ ບໍ່ວິດໂພນ ພໍດີເລີຍ ເຫັນບໍ່ ມີຫຍັງນະ ເກົ່າເລີຍ ໂພນ ເພາະວ່າມັນເປັນໜ້າບ້ານເດ້ ມາດັນກໍເປັນດັນເຂົ້າໝົດເກົ່າ ແປງໃຫ້ມັນງາມໝົດນັ້ນແຫຼະ ເຮັດປວກຈັກຢູ່ເນາະ ມີຈອມປວກຢູ່ ກິນຕຸ້ຍໆ ມາໜ້ອຍໜຶ່ງ ໂອ້ຍ ສຽມຜູ້ອື່ນບໍ່ມີບໍ່ນ້ອງ? ເອົາຂຸດໄວ້ຊັ້ນນີ້ກໍໄດ້ ໃຫ້ເພິ່ນດຶງປີກກໍໄດ້ ເບົາຊຽງແຫຼະ ມັນກໍບໍ່ຢູ່ອີກ ຕົວໃດຢຽບລະເບີດນະ ເບົາຊຽງ ເບົາຊຽງ ລະເຂົ້າເລິກ ບໍ່ປອດໄພ ໄປຢຽບລະເບີດ ຕົວໃດຢຽບລະເບີດ ໂອ້ ບໍ່ ມາບາດນີ້ ອັນນ່າ ອ້າຍ ກູ້ກ່ອນ ກູ້ແລ້ວໄປດຶງພຸ້ນບາດນີ້ ໄປ ກູ້ກ່ອນໄດ້ ກູ້ກ່ອນ ອັນ ເອົາເຫຼັກມັນອອກອ້າຍ ຕີເຫຼັກມັນອອກ ນີ້ແຫຼະ ໝ່ອງນີ້ແຫຼະ ໝ່ອງນີ້ແຫຼະ 20 ແມັດ ມາແຕ່ພຸ້ນ 20 ໄປພຸ້ນແລ້ວ ໄປດຶງນຸກໄປພຸ້ນບາດນີ້ ປະໄວ້ຫັ້ນກ່ອນປະຕູ ດຶງຕໍ່ໄປເລີຍ. ໂຄ້ງຕາມຫົວເລີຍ ຕາມຫົວ ບໍ່ຮອດ ບໍ່ຮອດບ່ອນໂຄ້ງເທົ່ານັ້ນ ນີ້ໜ້າຊິຮອດຫົນທາງນີ້ ໜ້າຊິຮອດນີ້ແຫຼະ. ນີ້ມັນຈະເປັນແບບນີ້ເນາະ ມັນຕ້ອງເອົາລົງມາແບບນີ້ບໍ? ສຽງມານີ້ເນາະ ຕ້ອງສຽງລົງມາແບບນີ້ເນາະ ດິນສຽງລົງມາແບບນີ້ ດຶງມາພີ້ອ້າຍ ເອົາ ເຂົາເປັນຈັ່ງຊັ້ນເນາະ ຕ້ອງ ຈຶກ ຈຶກ ຢຽບນະ ແມ່ນ 15 ໄປພຸ້ນລະ ກົກໄມ້ພຸ້ນລະ ຮອດນີ້ 20 ພໍດີເດ້ ຍັນກາຍຢູ່ກົກໄມ້ ພຸ້ນລະ ກາຍດຶງໄປໂລດ ພຸ້ນລະ ຕົ້ນໝາກຄອມອະ 18 ໃຊ້ຜ້າຢູ່ ໃຊ້ຜ້າ 20 ຮອດພຸ້ນແຫຼະ ຮອດຕົ້ນນະພຸ້ນແຫຼະ ກໍດຶງ ດຶງ ດຶງອີກ ດຶງອີກ ດຶງ ດຶງອີກ ມັນບໍ່ໃຫ້ມັນຄືປານໃດກໍໄດ້ດອກ ເຮົາເບິ່ງເອົາໃນຕາຫັ້ນແຫຼະ ຢ່າໄປຕ້ອງຮັງແຕນໄດ້ ອັນນີ້ແຫຼະ ສາວ ອັນນີ້ແຫຼະ ໝາຍໄວ້ ຕົ້ນໄມ້ຫັ້ນເລີຍ ໝາຍໄວ້ນ້ອງປັອບ ເອົາຕົ້ນໄມ້ຕົວນີ້ເລີຍ ຕົ້ນໝາກຄອມເລີຍນ້ອງປັອບ ຕົ້ນໄມ້ນີ້ເລີຍກໍໄດ້ ປົດໄມ້ເລີຍ ແກ້ຕົ້ນໄມ້ ຕົ້ນໄມ້ນັ້ນເລີຍບໍ່? ຕົ້ນໄມ້ເລີຍ ໝາຍໄວ້ກ່ອນ ແລ້ວເຮົາຈັ່ງຝັງໃຊ່ໄໝ? ໝາຍເອົາຕົ້ນໄມ້ນັ້ນແຫຼະ ຕົ້ນມະກອກແລ້ວ ມາບັດນີ້ ໄດ້ເລີຍ ໄດ້ເລີຍ. ເປັນແຕ່ໄລແນ່ ເປັນແຕ່ໄລແນ່. ເອົາງ່າຍ ໜຶ່ງໃຫ້ມັນເປັນ 20 ເນາະ ແຕ່ໄລ ເປັນແຕ່ໄລ ເປັນ 20 ແຕ່ວ່າມັນກໍບໍ່ຮອດພຸ້ນແລ້ວ ບໍ່ຮອດເລີຍ ດິນເຂົາອີກນີ້ ວັດໃຫ້ມັນຮອດ 20 ແຕ່ວ່າມັນກໍຮອດພຸ້ນແຫຼະ ດິນເຮົາກໍ ວັດໃຫ້ມັນຮອດ 20 ໝ່ອງຫັ້ນຊື່ ເພາະວ່າແມ່ນຫຼັກ ແລ້ວກໍດຶງມາ ໃຊ່ ມັນກໍມີແບບ ແລ້ວກໍມາລົງແບບນີ້ ເພາະວ່າ ບໍ່ ທາງນີ້ຕົວເລະ ນັ້ນໆ ອັນນີ້ຕົວເລະ ວັດໃຫ້ມັນຕົງຊື່ໆ ໃຫ້ມັນຕົງກັບຕົວນັ້ນ ແລ້ວກໍເຮົາກໍຝັງຫຼັກໝ່ອງຫັ້ນຄືເກົ່າ. ຊາຍແດນນີ້ຝັ່ງນີ້ຢູ່ໝ່ອງໃດ? ນີ້ເດ້ ຕົ້ນໄມ້ ຕົ້ນໄມ້ ບໍ່ຕ້ອງເຂົ້າໄປໃນພຸ້ນ ຕົ້ນໄມ້ ນີ້ຢູ່ພີ້ ເຖິງແລ້ວ ມັນຮອດໝ່ອງຕົ້ນໄມ້ກໍຮອດ 20 ແລ້ວ ໄມ້ແລ້ວ ໝ່ອງເກົ່າຫັ້ນແຫຼະ ໝ່ອງຕົ້ນໄມ້ຄືເກົ່າຫັ້ນແຫຼະ. ໂອ້ ມາຕາມດິນເຮົານີ້ນະ ຕາມຮອດໄມ້ນີ້. ນັ້ນນະ ຕົວນັ້ນ ຕົວນັ້ນ ຕົ້ນມະກອກຕູ້ ແລະ ບໍ່ແຫຼະ ເຈົ້າດຶງມາຮອດພີ້ແລ້ວ ຕົ້ນໄມ້ ຄິດວ່າຊິໂຕະໝ່ອງນີ້ແຫຼະ ໝ່ອງຊຸມເຮົານັ້ນ ພໍດີຕີນເສົາເຮືອນລາວເລີຍນະນີ້ ພໍດີກັບເສົາເຮືອນລາວເລີຍປະຈັງ ລາຍມັນເຈີຍ ມັນຫົວມັນກິນເລີຍເດ້ ມັນເຈີຍ ເຫັນບໍ່ ເຈີຍ ໝ່ອງນີ້ແຫຼະ ໝ່ອງຕົ້ນເຮົາ ໝ່ອງເຮົາຕັດນີ້ ແບ່ງມາ ຖ້າເບິ່ງກະໄດ້ສ່ຳໃດ ພີ່ນ້ອງເນາະ. ມາເລີຍ ດຶງຕຶງໆເລີຍ ດຶງຕຶງໆເລີຍ ຕຶງໆເລີຍ. ທາງນັ້ນຕ້ອງໃຫ້ບ່າວຊຽງເອີຍຄຸມເພິ່ນ ພໍ່ບ້ານຊຽງເດ້. ດຶງມາ ດຶງມາ ພາສີໄດ້ນະ ໄປຮອດແຕ່ບໍ່ເຊົາ ຕຶງແລ້ວບໍ່ ຕຶງແລ້ວບໍ່ ສີ່ຜູ້ນັ້ນ ສາມຜູ້ນັ້ນຂ້ອຍວ່າ ແຕ່ວ່ານັ້ນນະ ມັນຕ້ອງຍັບມາທາງນີ້ໄດ໋ ຕ້ອງເຈີຍພີ້ໄດ໋ ເພາະວ່າແທ້ຕົວນີ້ ແທ້ຕົວນີ້ແຫຼະ ເອົາຊົນຕົວນີ້ແຫຼະ ຕົວນີ້ມາບວກໃສ່ ເປັນດິນສີເຫຼືອງເດ້ ເພາະວ່າດິນນີ້ແຫຼະ ມັນຊິຕົກຢູ່ເສົາໄຟຟ້າພຸ້ນຈັກ ແມ່ນແຫຼະ ເຈີຍນີ້ ກວມເຮືອນເຮົາເລີຍ ທາງນີ້ກ່ອນກໍໄດ້ນີ້ ທາງນີ້ກ່ອນກໍໄດ້ ຄັນວ່າຊັ້ນ ມັນນີ້ນະເນາະ ເພາະມັນເຈີຍມາເດ້ ໂອ້ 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 ເຮັດລະຕະກີ້ ປ່ອຍເລີຍ ບ່າວຊຽງ ປ່ອຍເລີຍ. ແມ່ນແຫຼະ ເອົາໄມ້ອີກບໍ່ນະ ເອົາໄມ້ອີກ ບໍ່ຖືກຕ້ອງກັນ ບໍ່ຖືກຕ້ອງກັນ. ມັນແຕກຈ້າ ມັນຍັງແຕກຈ້າເລີຍ. ໄປແທກໄມ້ໂລດ ເວລາໄປພຸ້ນນະນ້ອງເອີຍ ໄປຈັບຊົນນັ້ນນະ ເພາະວ່າດິນມັນ ໂອ້ ວຸ່ນວາຍແດ່ໜ້ອຍໜຶ່ງ ຄ່ອນຂ້າງຈະບໍ່ຮູ້ເລື່ອງປານໃດວ່າ ໂອ້ຍ ມີແຕ່ວ່າເບິ່ງນຳກັນນີ້ແຫຼະ ເອົາດຶງໄປພຸ້ນ ໄດ້ບາດ ຕັນເຮືອນເຈົ້າພໍດີເລີຍບາດ ຕັນແລ້ວ ລອດ ລອດ ເປັນຫຍັງ ຍັງເຮີ້ຍນະ ສຽງໄຫ້ແມ່ນຢູ່ ຮອດພຸ້ນແລ້ວເນາະ ເລີຍ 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 ນີ້ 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 ພີ້ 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 ຍັບໄປອີກພຸ້ນ ນັ້ນໆໆ ລູກ ເອົາໄວ້ ເອີ ໄປ ມາ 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 ບໍ່ແຕ່ ໂອ້ຍ ນ້ຳບ່າວປັອບ ສົງໄສຊິໄດ້ຍ້າຍເຮືອນໜີແລ້ວບັດນີ້ ເຮືອນເລີຍ ລາວເປັນຄົນແທກມາເຂົ້າເຮືອນລາວບັດນີ້ ບໍ່ເປັນຫຍັງ ລາວແທກເອງລາວເນາະ ຕົກບອກເຮືອນເຈົ້າຂອງຕິ ເອົາ ບາດນີ້ດຶງແຕ່ແຈນີ້ໄປພຸ້ນ ບາດຊິໄດ້ຂະຫຍັບເຄື່ອນຍ້າຍໄປແລ້ວບັດນີ້ ເຮືອນລຳບາກແລ້ວແຫຼະ ເຮືອນລາວກໍເປີດປະທຸນຊ້ຳຕິ ຄືວ່າ ໝ່ອງນີ້ມັນບໍ່ໄດ້ສາກໝ່ອງນີ້ ໝ່ອງໄປແທກແຕ່ພຸ້ນມາບັດນີ້ ແມ່ເຂົາຈັບແມ່ຜູ້ໜຶ່ງບັດນີ້ ມີແຕ່ວ່າໃຊ້ສົ້ນມັນນະ ເອົາສົ້ນມັນນີ້ ເອົາສົ້ນມັນມາ ນາຍໄປປ້ອນນາຍເປຍນີ້ ນາຍເປຍ ນາຍເປຍ ນາຍ ນາຍເປຍ ອັນເຈີກິນນາຍເປຍ ວາງໄດ້ຢຽບນ້ຳມັນວາຍເດ້ຫະ. ກິນລາເວັນເດີ ພີ້ໄດ້ ເອົາຂ້າມມາພີ້ໄດ້ ຂ້າມພີ້ໄດ້ພີ້ ເອົາມາພີ້ ລະ ເອົາຂຶ້ນພີ້ ດຶງ ດຶງ ຍົກ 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 ຍົກຂຶ້ນ ເອົາຂ້າມວາຍມາ ໂອ້ຍ ແທງຕາຂ້ອຍບາດນີ້ ມາພີ້ອ້າຍ ປາໂລດນ້ອງປັອບ ໂອເຄ ບໍ່ ໄດ້ຢູ່ ພີ້ ຕົງໄປພີ້ ບໍ່ແມ່ນຊັບ ມັນຊິເປັນຂ້າງໝູໜ້ອຍໜຶ່ງ ບໍ່ເປັນແລ້ວ ຫັ້ນກໍສີ່ຫຼ່ຽມເດ້ຫັ້ນນີ້ ມັນຕ້ອງຈັ່ງຊີ້ລະ ມັນຈັ່ງຖືກ. ແປດ ເຮີ້ຍ ບໍ່ໄດ້ຂີ້ເອີຍ ຊາວ ຊາວ ກາງ ຊາວຕົວກາງ ໃສ່ ປິ່ນມາ ດຶງ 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 ມັນຍັງບໍ່ຕຶງເດ້ນີ້ ໂອ້ໂຫ ຈັບມາຮຸນ ຍັບມາຮຸນກໍໄດ້ ຍັບມາຮຸນໄວ້ ມັນ ຕົວນີ້ມັນຖືກແລ້ວ ຮະ ມັນມາຢູ່ບ່ອນນີ້ແຫຼະ ມັນຍັບມາຮຸນໄດ້ ອໍ ຈັບຊາວຢູ່ນີ້ ດຶງທາງນັ້ນໄປຊັ້ນ ອ້າຍຈັບຊາວໃສ່ຫັ້ນເຈົ້າ ຈັບຊາວບັງຄຸມນີ້ ຈັບຊາວ ໂອເຄ ໄປພຸ້ນ ຍັບໄປເອົາ ໄປ ເຮົາໄປເບິ່ງທາງນັ້ນຕໍ່ອີກບາດນີ້ ລາວວ່າຢ້ານຖືກໄອ້ ດຶງ ດຶງ ດຶງໂລດ ດຶງມາ ດຶງ ດຶງບໍ່ ເອົາ ຍັບໄປ ຢູ່ພຸ້ນນະ ໄປກຸ່ມເກົ່າຫັ້ນ ຮອດຊາວແລ້ວບໍ່ຢູ່ພຸ້ນນະ ຍາກແດ່ເນາະ ຄັນຮອດຢູ່ພີ້ນີ້ມັນກວມຫ້ອງນ້ຳຢູ່ເດ້ບາດນີ້ ໄດ້ແລ້ວບໍ່? ເລີຍ ເລີຍໜ້ອຍໜຶ່ງ ເສຍມາບາດ ເສຍມາໃໝ່ ບິດຢູ່ ບິດຢູ່ ເອົາເສຍມາພັງລະ ມາໝາຍໄວ້ ພີ່ເອັມປັກ ໃຫຍ່ສຸດບໍ່? ໃຫຍ່ສຸດ ເພາະວ່າຢູ່ພຸ້ນ ເອົາແຕ່ພຸ້ນ ຊາວດຶງມາພີ້ເດ້ ເອົາຫຼັກຝັງໄວ້ ຂຸດໄວ້ເລີຍບາດນີ້ ເອົາຫຼັກມາຝັງໄວ້ ເອົາ ຮຽບຮ້ອຍ ແຕ່ວ່າຕົວໄທນີ້ກໍຍັງເອົາຢູ່ ໄປກົກໄມ້ມັນກໍເພາະ ເປັນຫຍັງດອກ ອັນນີ້ຫ້ອງ ນ້ຳໄດ້ນຳກັນນັ້ນລະ. ເຮົາກໍວັດມາຕາມສຽງເນາະ ເອັນມາຕາມສຽງ. ໄດ້ແລ້ວ ປາເດີ ສາຍນະ ກູ້ໄວ້ເດີອ້າຍ ກູ້ເດີ. ຕິດແມ່ຢູ່ບໍ່ປານນີ້ ແຕ່ວ່າລາວບໍ່ຢາກໃຫ້ຕິດກັບອັນນີ້. ໂອ້ ເອົາ ຄັກແລ້ວ ຄັກແລ້ວ ໄດ້ແລ້ວ. ອັນນີ້ຕົ້ນໄຜ່ບໍ່? ຕົ້ນໄຜ່ ໂອ້ ເທົ່າໃດປີໄດ້ອີກເນາະ ຕົ້ນໄຜ່ແລ້ວເນາະ. ຕົ້ນໄຜ່ໃຫຍ່ເດີ ເນາະ ເອົາ ເຫັນຕົ້ນໄຜ່ໃຫຍ່ຂະໜາດນີ້ ຕົ້ນໄຜ່ໃຫຍ່ເດ້ ຕອກຊັ້ນກຳປັ້ນເດ້ນີ້ ຕົ້ນໄຜ່. ເອົາຫຼັກມາຝັງເດີນ້ອງເດີ ເດ້ ຂ້າງຫຼັງເຈົ້ານະ ໄດ້ແລ້ວບໍ່ຈະ. ຮຶບ ນຸ່ນແມ່ນລູກເຫີມບໍ່? ກິນໄດ້ບໍ່ໝາກ? ເອົາ ໄປເນາະ ຖືວ່າສຳເລັດພີ່ນ້ອງເອີຍ ເຫຼືອແຕ່ຈຸດແຕ້ມບາດນີ້. ແທນນະ ອັນນັ້ນເຮົາ ຝັງຢູ່ນີ້ນະ ອັນນີ້ອັນສຳ ອໍ ໂທ້ ພີ່ນ້ອງເນາະ ເພື່ອຊິແລ້ວ ຍຸງກິນຫູຈົນໄຂ່ລຶງໆວະ. ປໍ ບ່າວບຸນ ແຕ່ວ່າເຈົ້າແລ່ນແລ້ວເຈົ້າເອົາຂີ້ວມາເກາະນີ້ພໍແຮງນີ້ ຫູດຈວດໂລດ. ແມ່ນແຫຼະ ວ່າແຕ່ຄິ້ວໄດ້ຫຍັງກໍເອົາໄປເບິດແຫຼະ. ມີແຕ່ໄອ້ນ້ອງປັອບເພິ່ນກັບແມ່ ນ້ອງໆເດີມາ. ໃສ່ໆໆ ຢ່າປະເດີຕູ້ ດຶງໄວ້ດີເດີຕູ້. ອ້າວ ຜິດກາງ. ຕູ້ໆໆ ເກາະແຂນເຂົາລະຕູ້. ແມ່ຕູ້ ແມ່ຕູ້ ຕູ້ເອີຍ ພີ່ເດີ ອ່ະພີ່ ຂອງດິນ ຂໍຫຍິບແດ່ ໝູ່ຫຼາຍຄົນ. ບ້ານເຂົາເອີ້ນໝາກເກັດກະປ້ອມນີ້. ມາ ພີ່ນ້ອງເນາະ. ມາ ສຸກບໍ່? ສຸກ ຫວານຈ້ອຍໂລດ ຫັ້ນນະ. ເອົ້າ ໃຫ້ໂອກາດອີກບາດດຽວ ກິນລວມບໍ່? ປາກໄມ້ນີ້ກໍບາດ ປັບ ທາງໃນບ້ານເພິ່ນ ນ້ຳຕາຊິໄຫຼແຫຼະ. ໂອ້ຍ ດີໃຈພີ່ນ້ອງເນາະ. ໂດຍ ກໍດີໃຈເລີຍ. ໃຫ້ດີເດ້ບ່າວບຸນເດີ. ບໍ່ເຄີຍເຫັນນະ ໃຫ້ເທື່ອ ບາດນີ້ນະຈະເຫັນ. ແມ່ນບໍ່? ບໍ່ໃຫ້ແລ້ວຊະ. ຂະໜາດວ່າບໍ່ໃຫ້ ຕາແດງອອກ ແດງອອກບາດນີ້. ໂອ້ຍເນາະ. ເຮັດໄດ້ຊະເນາະ ໃຫ້ດ້ວຍຄວາມດີໃຈ ຕື່ນຕັນມາ. ດີ. ເອົ້າ ກຳລັງຢູ່ນີ້. ແລ້ວຊິບິວບໍ່? ໝໍນີ້ກວດນີ້ເລີຍນີ້. ໂອ້ຍເນາະ ເອີຍ. ກຳລັງຈົດແຕ້ມຢູ່. ສຸລາບຄືນີ້ນີ້ກວ່າ. ເອົາລະ ຖ່າຍຮູບນີ້. ເອົາລະ ງານເຮັດນີ້ໄດ້. ຈັບໄມ້ຂຶ້ນຊິບໍ່? ຊິບໍ່? ກ້ອງຊິບໍ່? ໜຶ່ງເດີ ໂອ້ຍ ຄັກແທ້ນີ້ເບິ່ງ ໜຶ່ງ ສອງ ສາມ ໜຶ່ງ ສອງ ເນາະ ເອົາ ເອົາ. ຊື່ນ້ອງເພິ່ນນັ້ນແຫຼະ. ຊື່ເຈົ້າຂອງເພິ່ນນັ້ນແຫຼະ. ຊື່ແທ້ນ້ອງເພິ່ນນັ້ນແຫຼະ. ຊື່ຫຍັງ? ຊື່ແທ້ ປອງ ນ້ອງປອງ ປອງ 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 ກະປອງນີ້ບໍ່? ປອງ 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 ປອງບໍ່? ໄມ້ປອງນີ້ນະ ປອງ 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 ບໍ່ໄດ້ເນາະ ປອງ ປອງ ມັນບໍ່ຊັດ. ສຽງບໍ່ນັ້ນປານໃດ ໄດ້ ເອົາ ເວົ້າ ເວົ້າ ປອງ ໃຫ້ປ້າລຸງຟັງແດ່. ເປືອງ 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 ໄດ້ຢູ່ບໍ່? ເປືອງບໍ່? ເປືອງ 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 ໂດຍ ເປືອງ ສະຫຼະເອືອງບໍ່? ເປືອງ ເປືອງ ສະຫຼະເອືອງ ເປືອງ. ໂອ້ຍ ຊິຍາກຫຍັງ ໃຫ້ລາວຂຽນໜັງສືໃຫ້ເບິ່ງ. ຂຽນໜັງສືໃຫ້ເບິ່ງກ່ອນນຳ ຈັ່ງໄງ. ແລ້ວເຮົາກໍອ່ານເອົາ. ບໍ່ເປັນ. ລາວຊິຊຶ້ງກັບບາດນີ້ແຫຼະ ລາວຂຽນບໍ່ເປັນ. ບາດລາວຊິໃຫ້ ຍາກເນາະ ແຕ່ວ່າເປັນສຽງໃນພາສາຂອງພວກເພິ່ນ ມັນກໍເລີຍແບບເຮົາກົດຜິດແດ່ໜ້ອຍໜຶ່ງ ກົດບໍ່ຄ່ອຍຢາກເປັນເນາະ. ເປືອງນີ້ມັນໝາຍຄວາມວ່າແນວໃດ ເປັນພາສາເຈົ້າ? ເອົ້າ ຖ້າເປັນ ພາສາລາວກໍເຜິ້ງບໍ່? ເຜິ້ງ ຫຼືວ່າເຜິ້ງ. ປ່ອງ ປ່ອງໝາຍຄວາມວ່າລວງ. ປ່ອງ ໂອ້ ປ່ອງ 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 ແມ່ນ ເຂົາໃສ່ໄມ້ຕຣີ ໄມ້ບວກ ມັນກໍເປັນປ່ອງ. ປ່ອງແຫຼະເນາະ. ສ່ວນຫຼາຍນີ້ໃຊ້ໄມ້ຕຣີແລ້ວອັນນີ້ນະ. ປ່ອງ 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 ປ່ອງເລີຍ ປ່ອງ ປ່ອງ ແຕ່ມັນບໍ່ມີ. ແຕ່ຖ້າເປັນພາສາລາວເອີ້ນວ່າປ່ອງວ່າແນວໃດ ກໍເປັນເຜິ້ງ. ເຜິ້ງ ແມງເຜິ້ງນີ້ບໍ່? ເຜິ້ງ ແບບເຮົາເພິ່ງພາເພິ່ນຈັ່ງຊີ້. ອໍ ເພິ່ງ ເພິ່ງ ບໍ່ແມ່ນເຜິ້ງ ເພິ່ງພາອາໄສ ເພິ່ງພາອາໄສຕິ. ເພິ່ງພາອາໄສ ແຕ່ກໍເອີ້ນເຜິ້ງເອົາ ແບບປ່ອງເດ້. ເພິ່ງພາອາໄສ ເຂົ້າໃຈແລ້ວເນາະ. ມີແຕ່ໃຫ້ທາງໃນບ້ານເພິ່ນຈົດລາຍລະອຽດ ໃຫ້ອ່ານຜ່ານທາງປ້າລຸງເພິ່ນຟັງແດ່ບາດນີ້ໜຶ່ງເນາະ. ເອົາ ໂຈະກັນຄ່ອຍ. ເອົາ ແຕ່ສາມຄົນພວກອັນນັ້ນ ມີແຕ່ທາງບ່າວເພິ່ນກໍຊິຂໍໂຕລ່ຳລາແລ້ວພີ່ນ້ອງເນາະ. ບາດນີ້ກໍໄດ້ມີແຕ່ໃຫ້ທາງຜູ້ທີ່ມີສົມທົບ ທາງເຮົາກໍມີແຕ່ມາຂໍສະແດງຄວາມຍິນດີນຳນ້ອງເພິ່ນເນາະ. ດີໃຈນຳນ້ອງເດີ ໂດຍ ເນາະ ຂອບໃຈເດີ. ໂດຍ ກໍຕ້ອງຂອບໃຈພວກຜູ້ໃຫຍ່ໃຈດີເພິ່ນນຳເດີ ແລ້ວກໍຂອບໃຈອ້າຍນຳເດີ. ໂດຍ ຂໍໃຫ້ອ້າຍເດີນທາງປອດໄພ. ໂດຍເນາະ ສະບາຍດີເຈົ້າ. ໄປພີ່ນ້ອງເນາະ ກໍຄືວ່າເສັດສິ້ນເນາະ ຮຽບຮ້ອຍເນາະ. ກໍໃຫ້ທາງບ່າວບຸນສາລະວັນ ແລ້ວກໍທາງບ່າວບຸນບ້ານປ່າ ແລ້ວກໍທາງລຸງຈັນເພິ່ນໂອ້ລົມຕໍ່ພີ່ນ້ອງເນາະ. ເພາະວ່າທາງສາມທ່ານເພິ່ນມີສົມທົບມາພີ່ນ້ອງເນາະ. ເຮົາກໍມາສະແດງຄວາມດີໃຈນຳນ້ອງເພິ່ນເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.